ຫຼາຍຄົນກໍສົ່ງເຂົ້າມາຂໍສູດກະລາເປົາມາມ່ອງເອລິນເອລິນກັນຫຼາຍໆເນາະ. ມື້ນີ້ວ່າງເນາະ ກໍເລີຍຈິພາທຸກຄົນມາເຮັດກະລາເປົາແບບລະອຽດ ເຮັດໄປພ້ອມໆກັນເລີຍເນາະທຸກຄົນເນາະ. ຂັ້ນຕອນທຳອິດເຮົາກໍຈິມາໝັກໄສ້ກະລາເປົາກັນໄວ້ກ່ອນເລີຍເນາະທຸກຄົນ. ສູດກໍຈະຂຽນໄວ້ທີ່ທາງໜ້າວິດີໂອນີ້ເລີຍເນາະທຸກຄົນເນາະ. ແລ້ວກະຜູ້ໃດມັກກິນລົດຊາດແບບໃດກໍສາມາດປຸງ ແລະ ເພີ່ມເຕີມກັນເຂົ້າໄປໄດ້ຕາມໃຈມັກເລີຍເນາະທຸກຄົນ. ຫຼັງຈາກໃສ່ສ່ວນປະສົມທຸກຢ່າງລົງໄປໝົດແລ້ວເນາະທຸກຄົນເນາະ ແລ້ວເຮົາກໍຈິນວດສ່ວນປະສົມນີ້ໃຫ້ເຂົ້າກັນດີກ່ອນເນາະ. ຫຼັງຈາກເຮົານວດສ່ວນປະສົມນີ້ເຂົ້າກັນດີແລ້ວລຽບຮ້ອຍແລ້ວເນາະ ເຮົາກໍຈະໃສ່ເຫັດຊຳປິຍົງ, ເຫັດຫູໜູ, ກະລົດ, ຜັກບົ່ວໃບຊອຍ, ຕາມດ້ວຍກຸນຊຽງຫັ້ນລູກເຕົ້າເນາະ. ສຳລັບສ່ວນປະສົມໂຕນີ້ ຜູ້ໃດມັກອັນໃດກໍສາມາດເລືອກໄດ້ເນາະ, ບໍ່ມັກກໍບໍ່ໃສ່ເນາະທຸກຄົນ. ນວດທຸກຢ່າງໃຫ້ເຂົ້າກັນດີ ແລ້ວເຮົາກໍຈະແລັບເອົາໄປພັກປະໄວ້ໃນຕູ້ເຢັນເນາະ. ແລ້ວບັດນີ້ເຮົາກໍຈະມາປະສົມຢີສ ໃຊ້ເປັນນົມຈືດອຸ່ນເນາະ ແລ້ວກໍຕາມດ້ວຍນ້ຳຕານ ຕາມດ້ວຍຢີສ, ຢີສນີ້ກໍໃຊ້ເປັນແບບເປີດຊອງໃໝ່ໆແບບຊີ້ເລີຍເນາະ. ແລ້ວກໍຄົນສ່ວນປະສົມໃຫ້ເຂົ້າກັນດີ ແລ້ວກໍພັກປະໄວ້ 5 ນາທີ ຈົນກວ່າວ່າຢີສຂອງເຮົາມັນຈະຂຶ້ນຟູແບບນີ້ເລີຍເນາະທຸກຄົນ. ແລ້ວບັດນີ້ເຮົາກໍຈິມາປະສົມແປ້ງ ໃຊ້ເປັນແປ້ງສາລີອະເນກປະສົງກາບົວແດງ ຕາມດ້ວຍແປ້ງຟູ ແລ້ວເຮົາກໍຈະຄົນສ່ວນປະສົມຂອງແປ້ງໃຫ້ເຂົ້າກັນດີກ່ອນ ແລ້ວເຮົາກໍຈະໃສ່ນົມ ແລະ ຢີສທີ່ເຮົາປະສົມປະໄວ້ນີ້ລົງໄປ ແລ້ວກໍຈະໃຊ້ໄມ້ພາຍຄົນທຸກຢ່າງໃຫ້ເຂົ້າກັນດີກ່ອນ ແລ້ວກໍໃສ່ນ້ຳມັນພືດລົງໄປເນາະ ແລ້ວກໍຈະໃຊ້ມືນວດ ນວດແປ້ງໄປຈົນກວ່າວ່າແປ້ງຂອງເຮົາມັນຈະນຽນເຂົ້າກັນດີແບບນີ້ກໍໄດ້ແລ້ວເນາະ. ແລ້ວເຮົາກໍຈິເອົາຫຍັງມາແລັບປິດໄວ້ ເພື່ອບໍ່ໃຫ້ອາກາດເຂົ້າ, ພັກແປ້ງປະໄວ້ 1 ຊົ່ວໂມງກັນເລີຍເນາະ. ຕອນນີ້ກໍຄົບເວລາ 1 ຊົ່ວໂມງແລ້ວ ເຮົາກໍຈະໄດ້ຊົມໜ້າຕາແປ້ງແບບນີ້ເນາະ. ແລ້ວບັດນີ້ເຮົາກໍຈິເອົາແປ້ງອອກມາ ມາຄຶງກັນເລີຍເນາະທຸກຄົນ. ກໍຈະຄຶງແປ້ງອອກໄປເຮັດເປັນຮູບລັກຍາວໆແບບຊີ້ເນາະ ແລ້ວກໍຈະແບ່ງເຄິ່ງແບບນີ້ເນາະທຸກຄົນ ໃຫ້ເປັນເສັ້ນຍາວໆເນາະ. ຫຼືວ່າຜູ້ໃດຈະມີວິທີເທັກນິກທີ່ງ່າຍກວ່ານີ້ກໍເຮັດໄປເລີຍເນາະທຸກຄົນເນາະ. ແລ້ວກໍຈິຕັດແປ້ງອອກເປັນແຕ່ລະກ້ອນໃຫ້ສະເໝີກັນເລີຍເນາະ. ແລ້ວເຮົາກໍຈິມາມ້ວນແປ້ງເຂົ້າກັນແບບນີ້ເນາະ. ແລ້ວເຮົາກໍຈິເອົາແປ້ງນີ້ໄປຄຶງເນາະທຸກຄົນເນາະ. ເຮົາກໍຈິຄຶງແປ້ງໃຫ້ເປັນກ້ອນກົມໆເລີຍເນາະ. ກົມເທົ່າໃດໄດ້ຍິ່ງດີເນາະ. ໄດ້ແລ້ວລຽບຮ້ອຍແລ້ວ ເຮົາກໍຈິເອົາໄປໃສ່ຖາດພັກປະໄວ້. ແລ້ວເຮົາກໍຈະເຮັດຕໍ່ໄປໃຫ້ຈົນແລ້ວເລີຍເນາະ. ແຕ່ລະກ້ອນຕ້ອງໃຫ້ສະໝ່ຳສະເໝີກັນເນາະ. ແລ້ວຕອນນີ້ເຮົາກໍຄຶງແປ້ງແລ້ວລຽບຮ້ອຍ ແລ້ວເຮົາກໍຈິປົກພັກປະໄວ້ 15 ນາທີ. ຕອນນີ້ກໍຄົບເວລາ 15 ນາທີແລ້ວ ເຮົາກໍຈະເອົາແປ້ງອອກມາຫໍ່ໃສ່ໄສ້ກັນເລີຍເນາະ. ກໍຈະເອົາທາງໜ້າງາມໆນີ້ລົງໄປທາງກ້ອງ ແລ້ວກໍເອົາທາງລຸ່ມຂຶ້ນເທິງ ແລ້ວເຮົາກໍຈະຄຶງແປ້ງວົນກົມໄປແບບນີ້ເລີຍເນາະທຸກຄົນເນາະ. ຫຼືວ່າຜູ້ໃດຈະມີເທັກນິກທີ່ງ່າຍສຳລັບຕົວເອງກໍເຮັດໄປເລີຍເນາະ. ແລ້ວເຮົາກໍຈິຕັກໄສ້ເຂົ້າໄປໃສ່ ແລ້ວກໍຕາມດ້ວຍໄຂ່ຕົ້ມເນາະ. ແລ້ວເຮົາກໍຈິຫໍ່ແປ້ງຈີບເຂົ້າຫາກັນແບບນີ້ເລີຍເນາະທຸກຄົນ. ຜູ້ໃດມີເທັກນິກທີ່ດີ ຫຼື ງ່າຍສຳລັບຕົວເອງກໍຈັດໄປເລີຍເນາະ. ຫຼືວ່າຜູ້ໃດຢາກຫໍ່ກະລາເປົາໃຫ້ສວຍງາມກໍຝຶກຝົນເອົາເນາະທຸກຄົນເນາະ. ກໍຈະປະມານນີ້ເນາະ ເຮັດໄປແບບນີ້ເນາະ. ມາມ່ອງເອລິນເອລິນກໍຝຶກຝົນມາເຮັດກິນເປັນປະຈຳ ກໍເລີຍລຶ້ງຊິນເຄີຍເນາະທຸກຄົນເນາະ. ຕອນເຮັດໃໝ່ໆກໍບໍ່ໄດ້ງາມແບບນີ້ເດີທຸກຄົນ. ທຸກຢ່າງມັນຕ້ອງເກີດມາຈາກຄວາມຊິນເຄີຍເນາະທຸກຄົນເນາະ. ເຮັດໄປເລື້ອຍໆ ເຮັດໄປຕະຫຼອດກໍຈິລຶ້ງ ແລ້ວກໍຈະມີເທັກນິກເຮັດໃຫ້ຕົວເອງເກັ່ງຂຶ້ນເນາະທຸກຄົນເນາະ. ກໍຈະໄດ້ປະມານນີ້ ແລ້ວເຮົາກໍຈະໄປແປງກະລາເປົາເຮົາໃຫ້ມັນຢ່າງສວຍງາມກ່ອນເນາະ. ແລ້ວກໍຈະໃຊ້ເປັນເຈ້ຍຄັບເຄ້ກໄປຊີ້ມາຫໍ່ ແລ້ວກໍຈະໄດ້ໜ້າຕາແບບນີ້ແຫຼະເນາະທຸກຄົນເນາະ. ສວຍງາມບໍ່ທຸກຄົນ? ກະສີມືກະພໍໃຊ້ໄດ້ເນາະທຸກຄົນເນາະ. ແລ້ວວັນນີ້ມາມ່ອງເອລິນເອລິນກໍຈິມາເຮັດໃຫ້ທຸກຄົນເບິ່ງອີກຕື່ມລອບໜຶ່ງເນາະ. ເອົາທາງງາມລົງໄປທາງລຸ່ມ ແລ້ວກະຈະໃຊ້ໄມ້ຄຶງທາງນອກເຂົ້າໄປຫາທາງກາງແບບຊີ້ເນາະ, ວົນກົມໄປແບບຊີ້ກໍຈະໄດ້ແລ້ວເນາະ. ຄວາມໜາບາງແລ້ວແຕ່ຕາມຄວາມມັກເນາະ. ຜູ້ໃດມັກໜາກະປະແປ້ງໃຫ້ໜາແບບບໍ່ຕ້ອງລີດບາງຫຼາຍເນາະ. ຜູ້ໃດມັກປະມານສ່ຳໃດກໍຈັດໄປເລີຍເນາະທຸກຄົນເນາະ. ເອົາຕາມຄວາມມັກຂອງຕົວເອງເນາະທຸກຄົນ. ແລ້ວກໍຈີບແປ້ງໄປ ແນວໃດຊິສວຍຊິງາມກໍຈັດໄປເລີຍເດີທຸກຄົນ. ຕອນມາມ່ອງເອລິນເອລິນຮຽນເຮັດກະລາເປົາເອງໃໝ່ໆເນາະ, ບອກເລີຍວ່າຫໍ່ຈີບແບບຊີ້ນີ້ບໍ່ເປັນເລີຍທຸກຄົນ. ກໍຈິມາເຮັດໄດ້ເປັນຂະໜາດນີ້ກໍຝຶກຝົນມາບໍ່ແມ່ນງ່າຍເນາະທຸກຄົນເນາະ. ເພາະວ່າເຮັດກິນເປັນປະຈຳ, ລູກສາວມັກຫຼາຍເນາະ, ກໍເລີຍຕ້ອງໄດ້ຝຶກຝົນຕົວເອງໄປເລື້ອຍໆ, ດຽວກໍເກັ່ງ ແລະ ຊິນເອງແບບຊີ້ແຫຼະທຸກຄົນ. ໄດ້ແລ້ວລຽບຮ້ອຍແລ້ວເນາະ, ເຮົາກໍຈິ ແປງກະລາເປົາຂອງເຮົາໃຫ້ມັນເປັນຮູບຊົງສວຍງາມ ແລ້ວເຮົາກໍຈະໃຊ້ເປັນເຈ້ຍຄັບເຄ້ກແບບນີ້ມາຮອງກົ້ນເນາະ. ຮອງແບບຊີ້ແລ້ວກໍຈະໄດ້ແລ້ວເນາະທຸກຄົນເນາະ, ກໍຈະໄດ້ສົມໜ້າຕາແບບນີ້ເນາະທຸກຄົນເນາະ. ໄດ້ແລ້ວລຽບຮ້ອຍແລ້ວເນາະ, ເຮົາກໍຊິພັກແປ້ງປະໄວ້ອີກຕື່ມເນາະ, ພັກກະລາເປົາຂອງເຮົາປະໄວ້ປະມານ 30 ນາທີເນາະທຸກຄົນເນາະ, ຈົນກວ່າແປ້ງຂອງເຮົາມັນຈະຂຶ້ນຟູງາມເນາະ. ພັກແປ້ງຄົບ 30 ນາທີ ແລ້ວກໍເອົາມາໃສ່ຊຶງກຽມທີ່ຈະໜຶ້ງ. ແລ້ວບາດນີ້ເຮົາກໍຊິມາຕົ້ມນ້ຳໃຫ້ຈົນຟົດກ່ອນເນາະ. ຕົ້ມນ້ຳຟົດແລ້ວ ເຮົາກໍຈະປະໃຫ້ນ້ຳເດືອດອ່ອນໆກ່ອນ ແລ້ວກໍຈຶ່ງຈະຍົກກະລາເປົາຂຶ້ນໄປໜຶ້ງ, ກໍຈະໜຶ້ງໄປປະມານ 20 ນາທີເນາະທຸກຄົນເນາະ. ຄົບ 20 ນາທີແລ້ວ ເຮົາກໍຈະໄດ້ສົມໜ້າຕາກະລາເປົາໜ້າແຊບໜ້າແຊບແບບຊີ້ເນາະທຸກຄົນເນາະ. ແລ້ວບາດນີ້ເຮົາກໍຊິເອົາກະລາເປົາຂອງເຮົາອອກມາໃສ່ຕະແກງພັກປະໄວ້ເນາະ. ເທັກນິກວິທີການໜຶ້ງ ຢາກໃຫ້ກະລາເປົາເຮົາສວຍງາມ ກໍບໍ່ຕ້ອງໄປໃສ່ກະລາເປົາບຽດກັນເວລາເຮົາໜຶ້ງເນາະ, ຕ້ອງຍະຫ່າງເວັ້ນກັນເນາະ, ເວລາກະລາເປົາມັນຟູຂຶ້ນ ມັນຈຶ່ງຈະບໍ່ໄປບຽດກັນເນາະທຸກຄົນ. ກໍຈະໄດ້ສົມໜ້າຕາໜ້າແຊບແບບນີ້ເນາະ, ສວຍງາມແບບນີ້ເນາະທຸກຄົນເນາະ. ກະລາເປົາຂາວອວບ ຈະແມ່ນໜ້າແຊບຄັກທຸກຄົນ. ແປ້ງສູດນີ້ບອກເລີຍວ່ານຸ້ມໆເນາະທຸກຄົນເນາະ. ສຳລັບໄສ້ຜູ້ໃດມັກລົດຊາດແບບໃດ ຫຼືວ່າມັກວັດຖຸດິບອັນໃດ ກໍສາມາດປັບ ແລະ ເພີ່ມກັນໄດ້ຕາມໃຈມັກເລີຍເນາະທຸກຄົນ. ຕອນນີ້ມາມອງເອລິດເອລິນກໍຊິມາບິດໃຫ້ທຸກຄົນເບິ່ງທາງໃນໄປພ້ອມໆກັນເລີຍເນາະ. ຮ້ອນໆທຸກຄົນ ເພາະວ່າຫາເອົາອອກເຕົາເນາະ. ທາງໃນໄສ້ກະລາເປົາກໍຈະມີຮູບລັກໜ້າຕາແບບນີ້ເນາະ. ລົດຊາດນີ້ບອກເລີຍວ່າແຊບຖືກໃຈແນ່ນອນເລີຍທຸກຄົນ. ຖ້າຜູ້ໃດໄດ້ເຫັນຄລິບມາມອງເອລິດເອລິນແລ້ວ ກໍຢ່າລືມພາກັນກົດໄລ້ ກົດແຊ ກົດຕິດຕາມໃຫ້ກຳລັງໃຈກັນແດ່ເດີທຸກຄົນ. ສຳລັບຄລິບນີ້ມາມອງເອລິດເອລິນຂໍຕົວໄປກ່ອນເດີ. ໄປແລ້ວທຸກຄົນ. ບາຍບາຍ.